ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຫຼືວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ ເຕີມພະລັງທີ່ບ່າວບຸນຈັນມາຖ່າຍຄລິບເນາະ. ກ່ອນອື່ນບ່າວຈັນກໍຂໍກາບພໍ່ແມ່ພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ກົດ Subscribe ໃຫ້ບ່າວຈັນນຳແດ່ທຸກຄົນເອີຍ ເພື່ອໃຫ້ບ່າວຈັນໄດ້ມີກຳລັງແຮງໃຈທຳຄລິບຕໍ່ໆໄປອີກເນາະ. ໂດຍເປີດຄລິບອອກມາໃນມື້ນີ້ ພໍ່ແມ່ພີ່ນ້ອງ ມື້ນີ້ກໍມາແຕ່ເຮັດວຽກ ພໍ່ແມ່ພີ່ນ້ອງເນາະ ກໍຖືວ່າມາແຕ່ຖ່າຍຄລິບຫັ້ນແຫຼະ ພໍ່ແມ່ພີ່ນ້ອງ. ກໍມີ FC ໄດ້ໂອນເງິນ ພໍ່ແມ່ພີ່ນ້ອງເອີຍ ກໍມາຝາກສາວແມ່ຮ້າງແມ່ໝ້າຍເນາະ ກໍໄປສອງສາມມື້ລຽນຕິດແລ້ວ ພໍ່ແມ່ພີ່ນ້ອງເອີຍເນາະ ກໍໄປຖ່າຍຄລິບແດ່ ຫຼືວ່າໄປມອບເງິນໃຫ້ແດ່ ພໍ່ແມ່ພີ່ນ້ອງເອີຍ. ມື້ນີ້ໄປມອບປີ້ງໄກ່ໃຫ້ສາວບ້ານພີເໜືອ ພໍ່ແມ່ພີ່ນ້ອງເອີຍ. ທາງ FC ຂອງເຮົາມີ ເປັນຜູ້ໃຫຍ່ໃຈດີ ພໍ່ແມ່ພີ່ນ້ອງ ເພາະວ່າປີ້ງໄກ່ທາງແບ່ງນີ້ຄືຊິໂດ່ງດັງວ່າຊັ້ນ ພໍ່ແມ່ພີ່ນ້ອງ ກໍເລີຍຊື້ມາຝາກສາວສຸຂີ ພໍ່ແມ່ພີ່ນ້ອງ ຄືສາວບ້ານພີເໜືອເນາະ. ໂດຍມື້ນີ້ກໍບ່າວຈັນກໍໄດ້ມອບໃຫ້ເພິ່ນແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ ປີ້ງໄກ່ໃຫຍ່ທາງແບ່ງເນາະ ໂດຍນ້ຳໃຈຈາກ FC ຝັ່ງໄທ ພໍ່ແມ່ພີ່ນ້ອງເອີຍ ຜູ້ໃຫຍ່ໃຈດີຈາກຝັ່ງໄທ ພໍ່ແມ່ພີ່ນ້ອງເນາະ ເພິ່ນມີໃຈຄິດແບບນີ້ ພໍ່ແມ່ພີ່ນ້ອງ ຫຼືວ່າເພິ່ນຢາກໃຫ້ນ້ອງໆເນາະ ໄດ້ກິນ ພໍ່ແມ່ພີ່ນ້ອງເອີຍ ແລ້ວກໍມອບໃຫ້ທັງສາວສຸຂີໄປແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ແຕ່ບ່າວຈັນກໍບໍ່ໄດ້ຖ່າຍຄລິບເພິ່ນ ພໍ່ແມ່ພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ ເພາະວ່າເພິ່ນມີງານເນາະ ເພິ່ນມີວຽກ ພໍ່ແມ່ພີ່ນ້ອງ ເຂົ້າໄປຊ່ວງຊຸນລະມຸນພໍດີ ພໍ່ແມ່ພີ່ນ້ອງ ເວລາທ່ຽງເນາະ ເພິ່ນກໍມາກິນເຂົ້າ ແລ້ວກໍປຶບປັບປຶບປັບໄປ ພໍ່ແມ່ພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍຄລິບເພິ່ນ ພໍ່ແມ່ພີ່ນ້ອງ. ກໍມີ ເພິ່ນບອກວ່າຖ້າມື້ໃດພ້ອມ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຊິໄດ້ຮຽກບ່າວຈັນໄປຖ່າຍຄລິບເພິ່ນຄືເກົ່າ ພໍ່ແມ່ພີ່ນ້ອງ. ກໍໃຫ້ພໍ່ແມ່ພີ່ນ້ອງຂອງເຮົາ FC ທຸກໆທ່ານເຂົ້າໃຈນຳກັນເນາະ ພໍ່ແມ່ພີ່ນ້ອງເນາະ ເລື່ອງຄົນທີ່ມີພາລະກິດ ຫຼືວ່າຄົນທີ່ກຳລັງເຮັດວຽກຢູ່ ພໍ່ແມ່ພີ່ນ້ອງເອີຍ ເຂົ້າໃຈນຳກັນເນາະ ເພາະວ່າຖ່າຍຄລິບເພິ່ນ ເວລາເພິ່ນໜ້ອຍ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍເລີຍບໍ່ໄດ້ຖ່າຍເນາະ ຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງ. ກໍຢາກຈະແຈ້ງຂອບບຸນຂອບຄຸນເນາະ ມື້ນີ້ກໍໄດ້ຮັບຂອງຂວັນຈາກອັນອ້າຍໃຫຍ່ໃຈດີ ຫຼືວ່າ FC ອັນນີ້ກໍຄົນຄົນນີ້ເນາະ FC ຜູ້ນີ້ເນາະ ເຮົາກໍໄດ້ຫຼາຍຮອບແລ້ວ ພໍ່ແມ່ພີ່ນ້ອງເອີຍ ໄດ້ຂອງທີ່ເພິ່ນຊ່ອຍມາ ຫຼືວ່າອຸປະກອນທີ່ເຮົາຫາກິນ ພໍ່ແມ່ພີ່ນ້ອງເອີຍ ຫຼືວ່າຊິເປັນອັນດັບແລກເນາະ ກໍຊິເລົ່າໃຫ້ຟັງເລີຍ ພໍ່ແມ່ພີ່ນ້ອງ ກໍໄມ້ໂຊຟີເນາະ ແລ້ວກໍຄັ້ງແລກເນາະ ແລ້ວກໍເທື່ອທີສອງມານີ້ກໍເປັນໄມໂຄຣໂຟນ ພໍ່ແມ່ພີ່ນ້ອງເອີຍ ເປັນຄົນຄົນດຽວກັນເນາະ. ເທື່ອທີສາມມາກໍໄມ້ໂຊຟີຄືເກົ່າ ພໍ່ແມ່ພີ່ນ້ອງ ແລະເທື່ອທີສີ່ນີ້ກໍເປັນນາລິກາ ພໍ່ແມ່ພີ່ນ້ອງ. ອັນນີ້ເປັນອັນດັບທີຫ້າ ພໍ່ແມ່ພີ່ນ້ອງ ເປັນກະເປົາ ພໍ່ແມ່ພີ່ນ້ອງເອີຍ ຫຼືວ່າເປັນກະເປົາ ເພິ່ນບອກວ່າເປັນກະເປົາເນາະ ແຕ່ບ່າວຈັນນີ້ກໍຍັງບໍ່ທັນໄດ້ເປີດເບິ່ງ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າເປັນສີຫຍັງເນາະ. ໂດຍ ອັນນີ້ກໍຈາກຜູ້ໃຫຍ່ໃຈດີຈາກປະເທດເພື່ອນບ້ານເຮົາ ພໍ່ແມ່ພີ່ນ້ອງ ຫຼືວ່າປະເທດໄທ ພໍ່ແມ່ພີ່ນ້ອງເອີຍເນາະ ເພິ່ນກໍມີນ້ຳຈິດນ້ຳໃຈ ພໍ່ແມ່ພີ່ນ້ອງ ເພາະວ່າຊ່ວຍອຸດໜູນມາຕະຫຼອດ ພໍ່ແມ່ພີ່ນ້ອງ ຫຼືວ່າຊິເປັນອຸປະກອນທີ່ທຳມາຫາກິນ ພໍ່ແມ່ພີ່ນ້ອງເຮົາຂາດເນາະ. ໂດຍ ຕອນນີ້ກໍມາໃຫ້ FC ຫຼືວ່າທຸກໆທ່ານເນາະ ມາລຸ້ນນຳກັນ ພໍ່ແມ່ພີ່ນ້ອງ ວ່າເປັນ ເຮົາກໍຍັງບໍ່ທັນໄດ້ແນ່ໃຈ ພໍ່ແມ່ພີ່ນ້ອງ ຮັບມາໃໝ່ໆໝາດໆເລີຍ ພໍ່ແມ່ພີ່ນ້ອງເນາະ. ໂດຍ ອັນນີ້ກໍບ່າວຈັນກໍຊິໄດ້ແກະໂຊທັງອັນພໍ່ແມ່ພີ່ນ້ອງ ຫຼືວ່າ FC ຂອງເຮົາ ພໍ່ແມ່ພີ່ນ້ອງ ນາລິກາເດືອນນີ້ ພໍ່ແມ່ພີ່ນ້ອງເນາະ ກໍຍັງບໍ່ເຄີຍຖ່າຍຄລິບຈັກເທື່ອ ມາມື້ນັ້ນກໍບ່າວຈັນກໍແກະ ກໍລອງໃສ່ເລີຍ ພໍ່ແມ່ພີ່ນ້ອງ. ອັນນີ້ກໍຈາກນ້ຳໃຈຂອງເພິ່ນ ພໍ່ແມ່ພີ່ນ້ອງເອີຍ ຈາກນ້ຳໃຈຂອງອ້າຍໜຸ່ມໃຫຍ່ໄຟແດງ FC ທີ່ປະເທດໄທ ພໍ່ແມ່ພີ່ນ້ອງ ເພິ່ນມີນ້ຳໃຈໃຫ້ບ່າວຈັນເນາະ. ກໍຂໍໃຫ້ທາງອ້າຍນີ້ເພິ່ນກໍຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ກໍຂໍໃຫ້ໜ້າທີ່ການງານຂອງອ້າຍນີ້ລາບລື່ນ ຈະເລີນ ຈະເລີນຮຸ່ງເຮືອງເນາະ. ໂດຍ ກໍມາແກະກະເປົາກັນເບິ່ງ ພໍ່ແມ່ພີ່ນ້ອງ ມາແກະເບິ່ງໃນວ່າມີຫຍັງແບບນີ້ເນາະ ແກະເບິ່ງ ພໍ່ແມ່ພີ່ນ້ອງເອີຍ ລຸ້ນນຳກັນເດີ ພໍ່ແມ່ພີ່ນ້ອງ. ເດີ ພໍ່ແມ່ພີ່ນ້ອງ ຊິເປັນສີຫຍັງເນາະ ມານີ້ ແດ່ວ ແດ່ວ ແດ່ວ. ໂອ້ ພໍ່ແມ່ພີ່ນ້ອງເອີຍ ມາຈາກປະເທດໄທໂດຍສະເພາະ ພໍ່ແມ່ພີ່ນ້ອງເອີຍ. ໂອ້ ເປັນກະເປົາ ພໍ່ແມ່ພີ່ນ້ອງ. ນ້ອງນາ ທຸຍາດ້ວຍ ສະບາຍດີນ້ອງນາ. ນ້ອງນາເບິ່ງໂທລະສັບຕະຫຼອດບໍ່ລູກນີ້ນະ? ບໍ່ຕ້ອງເບິ່ງ ຢ່າໄປເຮັດລູກລະ. ມອນສຽງກ່ອນລູກ ມອນສຽງກ່ອນ ມອນສຽງກ່ອນ. ມອນໃຫ້ເບົາກວ່ານີ້ລູກ ມອນໃຫ້ເບົາກວ່ານີ້. ນ້ອງນາເພິ່ນຍັງມາຫຼິ້ນນຳ ພໍ່ແມ່ພີ່ນ້ອງ. ມອນ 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 ເບົາສຽງລູກລະ ເບົາສຽງ. ເອີ ນັ້ນແຫຼະ. ໂອ້ ພໍ່ແມ່ພີ່ນ້ອງ ເປັນກະເປົາໜັງເລີຍ ພໍ່ແມ່ພີ່ນ້ອງ ງາມເລີຍນ້ອງເອີຍ. ໂດຍ ດີ ເພິ່ນຄືຮູ້ແທ້ເນາະວ່າເຮົາມັກສີນີ້ເນາະ. ເພິ່ນຄືຮູ້ແທ້ວ່າເຮົາມັກກະເປົານະ ປະມານນີ້. ແພງບໍ່ລູກຫຼ້າ? ເທົ່າໃດລູກຫຼ້ານີ້? 20. 20 20 ພຸ້ນນີ້ນະ. ພໍ່ແມ່ພີ່ນ້ອງ ແຕ່ກໍບໍ່ຮູ້ ພໍ່ແມ່ພີ່ນ້ອງ ໃນກະເປົາ ແຕ່ມັນມີຫຍັງເນາະ ວ່າຊິໃຊ້ເປັນບໍ່ນີ້. ຄືຄັກແທ້ ພໍ່ແມ່ພີ່ນ້ອງ ກະເປົາຈາກປະເທດໄທ ພໍ່ແມ່ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງເອີຍ ງາມຄັກ ພໍ່ແມ່ພີ່ນ້ອງ ຖືກໃຈຫຼາຍເນາະ. ໂອ້ ເປັນກະເປົາສະພາຍ ພໍ່ແມ່ພີ່ນ້ອງເອີຍ ສະພາຍເປ້ເນາະ. ໂອ້ ພໍ່ແມ່ພີ່ນ້ອງ ຍັງບໍ່ເຄີຍໃຊ້ຈັກເທື່ອແລ້ວນີ້ເນາະ. ນີ້ມີຫຼາຍຊ່ອງ ພໍ່ແມ່ພີ່ນ້ອງເອີຍ ຫຼືວ່າຈະເປັນຊ່ອງຂ້າງໆ ຫຼືວ່າເບິ່ງ ຮູດໃຫ້ພໍ່ແມ່ພີ່ນ້ອງເບິ່ງ. ນີ້ ອັນນີ້ຊິໃສ່ພົກພາ ໃສ່ໂທລະສັບ ພໍ່ແມ່ພີ່ນ້ອງເອີຍ. ຖືກໃຈ ຖືກໃຈ ພໍ່ແມ່ພີ່ນ້ອງ. ເພິ່ນຄືຮູ້ເນາະວ່າເຮົາມັກແບບນີ້ເນາະ ຫຼືວ່າເພິ່ນກະຕ້ອງຊື້ອັນງາມທີ່ສຸດມາໃຫ້ເນາະ. ພໍ່ແມ່ພີ່ນ້ອງເອີຍ ກະເປົາໃບນີ້ ພໍ່ແມ່ພີ່ນ້ອງ ເພິ່ນຂຽນມາ 1000 ກວ່າບາດ ຫຼືວ່າ 1400 ເດ້ ພໍ່ແມ່ພີ່ນ້ອງ 1400 ບາດ ພໍ່ແມ່ພີ່ນ້ອງເນາະ. ໂອ້ ກໍເປັນໜັງ ພໍ່ແມ່ພີ່ນ້ອງເອີຍ ຮ້ານນີ້ຊິເປັນໜັງເນາະ ເປັນໜັງແທ້ ພໍ່ແມ່ພີ່ນ້ອງເອີຍ ກະເປົາເປັນໜັງແທ້ເນາະ ຖືວ່າກະເປົາໜັງແທ້ມາຈາກເມືອງໄທພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ອັນນີ້ຊາດໂທລະສັບກໍໄດ້ນີ້ນະ ພໍ່ແມ່ພີ່ນ້ອງ ນີ້ ຊາດໂທລະສັບກໍໄດ້ໃນຂ້າງກະເປົາເນາະ. ໂອ້ ມີຫຼາຍອັນຫຼາຍແນວ ພໍ່ແມ່ພີ່ນ້ອງເອີຍ. ໂອ້ ມີສາຍຊາດນຳນີ້ນະ ແມ່ນ້ອງນາເອີຍ. ນີ້ ມີສາຍຊາດໂທລະສັບອີກ ມື້ນີ້ ປຸ່ມອັນນີ້ຈັກແມ່ນຫຍັງ ອັນນີ້ແບັດບໍ່ ຫຼືວ່າຈັ່ງໃດນີ້ ນີ້ຍັງບໍ່ເຄີຍໃຊ້ເນາະ ເພາະວ່າຖ້າເຮົາເຄີຍໃຊ້ເຮົາກໍຊິຮູ້ ພໍ່ແມ່ພີ່ນ້ອງເນາະ. ກໍມີປຸ່ມຂ້າງໆອີກ ພໍ່ແມ່ພີ່ນ້ອງ ນີ້. ງາມ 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 ຖືກໃຈຄັກ ພໍ່ແມ່ພີ່ນ້ອງເອີຍ ງາມຄັກ ງາມຄັກ. ໃນກະເປົາງາມແລ້ວບາດນີ້ ພໍ່ແມ່ພີ່ນ້ອງເອີຍ. ຂອບໃຈເດີ ຂອບຄຸນຫຼາຍໆເນາະ ຄົນທີ່ອຸປະຖຳຄ້ຳຊູ ທີ່ມາຊື້ກະເປົາໃຫ້ ພໍ່ແມ່ພີ່ນ້ອງ ຫຼືວ່າຫຼາຍໆອັນ ຫຼາຍໆອຸປະກອນທີ່ທຳມາຫາກິນເນາະ. ບ່າວຈັນກໍໄດ້ ຖືວ່າຄົບ ພໍ່ແມ່ພີ່ນ້ອງເອີຍ ຄ່າກ້ອງເນາະ ຫຼືວ່າໄມ້ໂຊພີ ພໍ່ແມ່ພີ່ນ້ອງ ກໍມີສອງອັນ ພໍ່ແມ່ພີ່ນ້ອງ ສອງອັນເນາະ ແລ້ວກໍໄມໂຄຣໂຟນອີກຊຸດໜຶ່ງ ນາລິກາໜຶ່ງເຮືອນ ແລ້ວກໍກະເປົາໜຶ່ງໜ່ວຍ ພໍ່ແມ່ພີ່ນ້ອງເນາະ. ທາງ FC ຂອງເຮົານີ້ກໍໄດ້ມາຊ່ວຍເຫຼືອວ່າຊັ້ນຊະເນາະ ມາຊ່ວຍເຫຼືອບ່າວຈັນ ພໍ່ແມ່ພີ່ນ້ອງເອີຍ ເພາະວ່າບ່າວຈັນນີ້ໄປມາກໍສະດວກສະບາຍແລ້ວ ພໍ່ແມ່ພີ່ນ້ອງ ເພາະວ່າໄດ້ກະເປົາ ແລ້ວກໍໄດ້ໄມ້ໂຊພີຈາກອ້າຍເພິ່ນ ພໍ່ແມ່ພີ່ນ້ອງ ຫຼືວ່າໄດ້ນາລິກາຈາກອ້າຍເພິ່ນເນາະ. ໂດຍຈັ່ງໃດກໍຂໍຂອບບຸນຂອບຄຸນເພິ່ນຫຼາຍໆເນາະ ທີ່ມາອຸດໜູນຕະຫຼອດ ພໍ່ແມ່ພີ່ນ້ອງ ຫຼືວ່າຕິດຕາມຊົມບ່າວຈັນຕະຫຼອດເນາະ ຢູ່ປະຄອງຊີວິດຂອງບ່າວຈັນຢູ່ຕະຫຼອດ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ເນາະ ບ່າວຈັນເວົ້າບໍ່ຖືກບໍ່ຕ້ອງ ຫຼືວ່າດີບໍ່ພໍເນາະ ກໍຂໍໂທດຂໍອະໄພນຳ FC ຫຼາຍໆ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ບ່າວຈັນແດ່ ພໍ່ແມ່ພີ່ນ້ອງເອີຍ. ໄດ້ຮັບຂອງລະເລັກລະນ້ອຍ ກໍໄດ້ຮັບຈາກຄົນທີ່ເຂົ້າໃຈເຮົາເນາະ ເຮົາກໍຮູ້ສຶກວ່າຊິດີໃຈຫຼາຍ ພໍ່ແມ່ພີ່ນ້ອງ ເຖິງຊິວ່າຊິລາຄາສ່ຳນີ້ເນາະ ເຮົາກໍດີໃຈ ພໍ່ແມ່ພີ່ນ້ອງເອີຍ ໄດ້ຮັບຈາກຄົນທີ່ເຮົາເຊື່ອຖື ພໍ່ແມ່ພີ່ນ້ອງເອີຍ ເພິ່ນກໍໄດ້ມີຂອງຂວັນຂອງຝາກ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂໍຂອບມົກຂອບໃຈເພິ່ນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ກໍຂໍໃຫ້ໜ້າທີ່ການງານຂອງອ້າຍນີ້ ກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນ ຈະເລີນນາຍເດີ. ກະຄິດເງິນກະຂໍໃຫ້ໄດ້ເປັນກອງເນາະ ກະຄິດທອງກະຂໍໃຫ້ໄດ້ເປັນກອບເນາະ ກະຂໍໃຫ້ອາຍຸໝັ້ນຂວັນຍືນເນາະ. ກະເວົ້າໄດ້ຊ່ຳນີ້ ພໍ່ແມ່ພີ່ນ້ອງເອີຍ ຄວາມອວຍພອນຂອງເຮົາກະຄືວ່າແຫຼະເນາະ. ໂດຍ ບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກະໄດ້ຖ່າຍທຳບັນຍາກາດໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຮັບຊົມແລ້ວ ພໍ່ແມ່ພີ່ນ້ອງ. ບ່າວຈັນກະຮູ້ສຶກວ່າຊິຕື່ນຕັນ ຕື່ນເຕັ້ນ ພໍ່ແມ່ພີ່ນ້ອງ ຜື່ນເນາະ ໄດ້ຂອງຝາກຈາກ FC ຫຼືວ່າຈາກຜູ້ໃຫຍ່ໃຈດີ ຫຼືວ່າເປັນອ້າຍຮັກກະໄດ້ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຈັ່ງໃດກະຊິໄດ້ລ່ຳລາ FC ກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີ. ເອົ້າ.